ປັດຈຸບັນນີ້ 6 ໂມງ 5 ນາທີຕອນແລງພີ່ນ້ອງ. ຢູ່ເຮືອນຫຼາຍກໍບໍ່ຮູ້ຈັກຊິເຮັດ ກໍມາຫຼິ້ນມາທ່ຽວ. ອັນນີ້ແມ່ນການຫຼິ້ນຂອງຄົນບ້ານນາ, ຂ້າພະເຈົ້າຄົນບ້ານນອກ. ໄດ້ເຫັນທຳມະຊາດ, ຕົ້ນໄມ້, ລຳຫ້ວຍ, ນົກໜູ, ດີໃຈ. ຈິດໃຈກະພັກຜ່ອນ. ເຖິງຈະກິນຫຼືບໍ່ກິນ ເຮົາກະມາຫຼິ້ນ. ຄັນຊິມາຊື່ໆ ບໍ່ມີຄັນເບັດ ມັນກະບໍ່ຄື. ຕຶກຫັ້ນຕຶກເອົາ. ມື້ສວຍນີ້ກໍມາຕຶກຫຼິ້ນ ຕຶກປາກົດ. ຕຶກໄປກໍບໍ່ມີຜູ້ກິນດອກ. ລູກກໍບໍ່ກິນນຳ. ເຮົາກໍກິນມາຫຼາຍປີແລ້ວກໍບໍ່ຢາກ. ເທື່ອຕຶກໄດ້ກໍປ່ອຍ. ໄດ້ໂຕໃຫຍ່ມາກໍໄດ້ປ່ອຍ. ບາງເທື່ອກໍເອົາໄປໂຕໜຶ່ງ ໄປລອດ. ເຫຼືອນັ້ນກໍແມ່ນໄດ້ປ່ອຍພີ່ນ້ອງ. ບາງຄົນກໍວ່າຄາວ ບາງຄົນກໍວ່າບໍ່ແຊບ. ແຕ່ສະໄໝ 1980 ມາໃໝ່ ມາເອົາໄປໜອງດຽວນີ້ລະ ຫ້ວຍດຽວນີ້ລະ. ຄືນໜຶ່ງ ມີລາວ ມີຫວຽດ ມີຂະເໝນ ເຕັມຫ້ວຍລຽນຫ້ວຍ. ໄຟນີ້ແດງ ໄຟໂຮມບັງສົງ ໄຟສາຍ ພາກັນມາຕຶກເບັດ. ສະໄໝອົບພະຍົບມາໃໝ່ ໄດ້ຜູ້ລະ 30-40 ໂຕ, ບາງຄົນກໍຈົນໄດ້ກາງລົດທຣັກ. ຈັກຜູ້ເຮັດປາແດກ ຈັກຜູ້ເຮັດຈັ່ງໃດ. ສະໄໝມາໃໝ່ ນິໄສໂລບ ໂລບມາກ ບໍ່ມີເມືອງພໍ. ກິນບໍ່ໝົດກໍໄປເຮັດປາແດກ, ປາແດກບໍ່ໝົດກໍໄປເຮັດປາຍ່າງ, ປາຍ່າງບໍ່ໝົດກໍຕັ້ງຕຶກເອົາ. ຄົນລາວເຮົາບໍ່ຄິດເຖິງອະນາຄົດ. ກໍຈຶ່ງວ່າຕົກມາມື້ນີ້ 40 ປາຍປີ ຈຶ່ງມາຄິດເຖິງ ໂອ້ ສົມພໍຄົນລາວເຮົາ ເກັບໜໍ່ໄມ້ກໍຈົນວ່າດັບ, ຫາປາກໍຈົນວ່າດັບ. ຈັກວ່າຍາມໄຄຍາມບໍ່ໄຄ ໂຕນ້ອຍໂຕໃຫຍ່ບໍ່ມີຊາຍເອົາໝົດ. ເຮົາມາຢູ່ປະເທດຈະເລີນ ເຮົາຈຶ່ງຄິດຮູ້ພີ່ນ້ອງ, ບໍ່ໄດ້ເວົ້າໃຫ້ຜູ້ໃດດອກ. ອັນນີ້ແມ່ນຂອງແທ້ເດ້. ເຮົາມາເຫັນດຽວນີ້ຫັ້ນ ຄັນຊິຕຶກກໍຕຶກໄປພໍກິນ ໂຕໜຶ່ງສອງໂຕ ໂຕສ່ຳແຂ້ງສ່ຳຂານີ້ ມັນກໍພໍແລ້ວ. ເຮົາພັດບໍ່ຄິດແນວນັ້ນເນາະພີ່ນ້ອງເນາະ. ຢູ່ລາວກໍຊິຄືກັນຫັ້ນລະ ເອົາຈົນວ່າດັບ. ຈັກພໍ່ຈັກແມ່ ຈັກລູກຈັກຫຼານ ເອົາໝົດ. ກົບຄືກັນ ໜໍ່ໄມ້ຄືກັນ ໜໍ່ສານຄືກັນ ຍານາງຄືກັນ ອັນໃດຄືກັນ ຂອງທຳມະຊາດ. ຄົນລາວເຮົາມັນເປັນນຳນິໄສ. ສົມພໍຢູ່ປະເທດຈະເລີນເຂົາ ເຂົາບອກວ່າເອົາໄດ້ເທົ່າຫັ້ນໂຕ ເທົ່ານີ້ໂຕ ແລ້ວກໍໂຕໜຶ່ງຕ້ອງຍາວເທົ່າຫັ້ນ ໜັກເທົ່ານີ້ ເຈົ້າຈຶ່ງເອົາໄດ້. ຖືກລະ ເຂົາເຮັດຖືກລະ. ບໍ່ດັ່ງນັ້ນ ປາມັນກະດັບ. ຄົນເອເຊຍເຮົາມາ ລາວ ຂະເໝນ ຫວຽດນາມມານີ້ ໂອ້ ປາທະເລແຖວນີ້ຈົນວ່າມິດໄປຫຼາຍເຕີບ. ແຕ່ທຳອິດຫັ້ນ ຈົນເຫຼືອຢູ່ເຫຼືອກິນ ເຫຼືອສົບເຫຼືອປາກ ວ່າແຕ່ປ້ອນໃສ່ກໍໄດ້ປາທະເລ. ດຽວນີ້ກໍໄດ້ຄືເກົ່າ ແຕ່ວ່າບໍ່ໄດ້ຫຼາຍເທົ່າແຕ່ເກົ່າ. ຍ້ອນເຂົາບອກເອົາ 30 ໂຕ ຕົວຢ່າງ. ໄອ້ລາວນີ້ບໍ່ເວົ້າ ບໍ່ມີຕຳຫຼວດນີ້ ເອົາໝົດ ໂຕໃຫຍ່ໂຕນ້ອຍໂຕອັນໃດກໍຢ່າ. ກໍຈະວ່ານິໄສຄົນລາວເນາະພີ່ນ້ອງເນາະ ນິໄສຄົນເອເຊຍ. ເຮົາມາເຖິງປັດຈຸບັນນີ້ ເຮົາກໍຮູ້ຈັກລະ ແລ້ວກໍເຂົ້າໃຈພ້ອມ. ຄືຍາມນົກ ຍາມເດືອນ 5 ເດືອນ 6 ມັນໄຂ່ ເພິ່ນກໍບໍ່ຍິງ ໃຫ້ມັນໄຂ່ລຽບຮ້ອຍແລ້ວເພິ່ນຈັ່ງຍິງ. ໂຕກວາງຄືກັນ ຍາມເກີດລູກເກີດເຕົ້າເຂົາບໍ່ຍິງຈັກເທື່ອ. ຄົນລາວເຮົາຈະບໍ່ເວົ້າ ບໍ່ແຕ່ບໍ່ຕິດຮອຍຕີນ. ເອົາກັນເທົ່ານີ້ເນາະພີ່ນ້ອງເນາະ. ລົມກັນໃໝ່ເດີພີ່ນ້ອງເດີ.